ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ເຂົ້າປ່າອີກແລ້ວເນາະພີ່ນ້ອງ. ຫຼັງຈາກທີ່ເຮົາແບບວ່າແລ້ວໄຮ່ແລ້ວນາ ແລ້ວຮົ້ວແລ້ວສວນອີ່ຫຍັງຕ່າງໆເນາະ ກະຊິເຂົ້າໄປເບິ່ງງົວໃນຮອບຫຼາຍມື້ເນາະ ທີ່ແບບວ່າເຮົາບໍ່ໄດ້ເຂົ້າໄປເບິ່ງງົວພີ່ນ້ອງເນາະ. ຕອນນີ້ຄືຍ່າງມາຮອດກາງທາງເນາະ ຊິພາພີ່ນ້ອງໄປເບິ່ງງົວ ແລ້ວກະລົດຊອກແນວຢູ່ແນວກິນຢູ່ນາພຸ້ນເນາະ. ກະມື້ນີ້ກະບໍ່ໄດ້ເອົາກັບດັກມາເນາະ ວ່າຊິເອົາກັບດັກມາດັກໜູ ແຕ່ວ່າພໍ່ເຖົ້າວ່າແປງຍັງບໍ່ແລ້ວເທື່ອເນາະ ກັບດັກອັນແມນຫັ້ນນະ ແມນທີ່ເຮົາຈະໄປດັກໜູຢູ່ນານະ ພໍ່ເຖົ້າແປງຍັງບໍ່ແລ້ວເທື່ອ ເພາະວ່າບາງອັນມັນບໍ່ດີ ມັນເປ່ເພຫັ້ນນະ ເຮົາຕ້ອງໄດ້ແບບວ່າສ້ອມແປງເນາະ. ແຕ່ວ່າພໍ່ເຖົ້າເຮົາຫັ້ນນະ ກະຍັງບໍ່ແລ້ວນາເນາະ ກຳລັງແບບຕີໝາກເດືອຍ ກຳລັງອັນຕີເຂົ້ານາເນາະມື້ນີ້ເນາະ. ມື້ກີ້ກະມາເຫັນເຂົາເຈົ້າກຳລັງແບບຂົນເຂົ້າຊິຕີເນາະ ແລ້ວກະຂົນໝາກເດືອຍແດ່ກອງ ແລ້ວກະມາເອົາຈັກຢູ່ເຮືອນເຮົາເນາະ ຈັກອັນໂຕທີ່ເຮົາໄປຕີເຂົ້າຫັ້ນນະ ຈັກຂະໜາດນ້ອຍເນາະ ສຳລັບຄອບຄົວ. ຈັກອັນນັ້ນມັນຈັກອັນ ຈັກຈີນພີ່ນ້ອງ. ຄົນຈີນເຂົາເຈົ້າຜະລິດໄດ້ຫຼາຍຢ່າງເນາະ ແບບວ່າສິ່ງທີ່ເຮົາຕ້ອງການຊັ້ນຊະ ອີ່ຫຍັງກໍຜະລິດໄດ້ເບິດເນາະ ຂະແໜມແຕ່ເຮົາມີເງິນຊື້ ຄືວ່າຫັ້ນແຫຼະເນາະ. ແຕ່ວ່າຄອບຄົວນຸ່ນກໍຊື້ແຕ່ອັນຈຳເປັນເນາະ ຊື້ອັນບົດສາລີ ແລ້ວກະອັນຈັກຕີເຂົ້ານີ້ ແລ້ວກະຕີໝາກເດືອຍ ແລ້ວກະລົດແຕັກໆເນາະ ຊື້ແຕ່ແນວຈຳເປັນໝົດທຸກຢ່າງເນາະ. ຍັງແຕ່ ຍັງໂຮງສີເຂົ້າເນາະ ທີ່ເຮົາຈະມີ ແຕ່ວ່າໄວ້ມີເງິນຄ່ອຍຊື້ເນາະ. ອັນນັ້ນກະຊື້ແຕ່ແນວຈຳເປັນໃຊ້ໃນຄອບຄົວເນາະ ບາງເທື່ອກະຍາດໆກະຢືມເລັກໆນ້ອຍໆ ກະບໍ່ເປັນຫຍັງເນາະ ໃຫ້ເຂົາເຈົ້າຢືມໄປເນາະ. ມື້ນີ້ກະເດີນທາງມາໜ້າຈະຮອດເຄິ່ງທາງແລ້ວ ໄດ້ຍິນສຽງນ້ຳແຊະໆແລ້ວພີ່ນ້ອງ. ດຽວນຸ່ນກະຊິພາພີ່ນ້ອງຍ່າງເຂົ້າໄປນາຂອງເຮົາເນາະ ບັນຍາກາດຊິດີສ່ຳໃດເນາະ ຫຼັງຈາກທີ່ແບບວ່າບໍ່ໄດ້ໄປນາປະມານ 4 ມື້ 5 ມື້ນີ້ແຫຼະ ເຮົາບໍ່ໄດ້ເຂົ້າໄປເບິ່ງງົວນະ. ມື້ນີ້ກໍຈະເປັນມື້ແລກທີ່ນຸ່ນຈະພາພີ່ນ້ອງເນາະ ເຂົ້າໄປເບິ່ງງົວຂອງເຮົາ. ດຽວບັນຍາກາດຊິດີສ່ຳໃດກະໄປເບິ່ງນຳກັນເນາະພີ່ນ້ອງ ໄປ. ນີ້ເຮົາຍ່າງກໍທາງກໍຈະປະມານນີ້ເລີຍພີ່ນ້ອງ ແຕ່ວ່າທີ່ຈິງແນ່ ເອົາລົດມາກໍໄດ້ເນາະ ຄັນຝົນບໍ່ຕົກ ແຕ່ວ່າຊ່ວງນີ້ຄຶ້ມໆຫັ້ນນະ ຢ້ານຝົນຊິຕົກກໍບໍ່ໄດ້ເອົາມາເນາະ ຍ່າງມາເອົາ. ເພາະວ່າເຮົາຊິມາເບິ່ງງົວເນາະ ກໍບໍ່ໄດ້ມີວຽກຫຍັງຫຼາຍ ເບິ່ງງົວແລ້ວກໍໂລດຊອກຢູ່ຊອກກິນຢູ່ເທິງພູພຸ້ນເນາະ. ນີ້ໃກ້ໆຊິຮອດນາລະ ບັນຍາກາດດີຢູ່ນານູ້ນນະ. ຕອນສວຍຈັ່ງຊີ້ກະມິດອອບຊອບແອບແຊບແຫຼະ ທຸກຄົນກໍຄືເຂົ້າໄປອັນເຮັດອັນຮົ້ວເຮັດສວນເນາະ ສ່ວນຫຼາຍກະສວນກໍຍັງບໍ່ແລ້ວຫັ້ນນະ ເຂົາເຈົ້າກໍໄດ້ໄປບຸກເບີກເນາະ. ນີ້ ທຳມະຊາດຢູ່ແຖວນາເຮົາຄືເຢັນດີ ແລ້ວກໍມີແມງໄມ້ຕອມຕະຫຼອດເວລາພີ່ນ້ອງ. ມີແມງໄມ້ອັນໂຕມັນຕອມຄວາຍນະ ມາຕອມໜ້າຕອມຕາ ໂອ້ຍເນາະ ສື່ເຖິງຄວາມເປັນທຳມະຊາດເນາະ ທີ່ຍັງອຸດົມສົມບູນ. ນີ້ ເດີນທາງມາກໍ ໂອ້ຍ ໄກເຕີບ. ຊິພາພີ່ນ້ອງໄປດັກໜູກໍຍັງບໍ່ແລ້ວນັ້ນເນາະ ກັບດັກຂອງເຮົາຍັງບໍ່ແລ້ວ ແລ້ວແລ້ວກະພາພີ່ນ້ອງເອົາໄປດັກເລີຍແຫຼະເນາະ. ນີ້ ຍ່າງມາເລື້ອຍໆ ມາຮອດອັນຫ້ວຍນ້ຳແລ້ວພີ່ນ້ອງ. ໂອ້ໂຫ ນ້ຳຊ່ວງນີ້ກໍຄືແບບໃສແຮງ ຄືຊິມີປູມີປາຄັກເນາະ ນ້ຳຢູ່ບ້ານເຮົານີ້. ມີແຕ່ແບບມັນມີໂງ່ນຫີນຈັ່ງຊີ້ນະ. ນ້ຳໃສດີຄັກເນາະ ປາຄືຊິຫຼາຍໆ ມີໂງ່ນຫີນແບບຊັ້ນນະເນາະ. ຍາມລະດູແລ້ງຄ່ອຍມາຫາເນາະ ຊ່ວງນີ້ກະນ້ຳຍັງໃຫຍ່ຢູ່ສ່ຳນີ້ນະ. ນີ້ນ້ຳຍັງຜ່ານຈຸດນີ້ອີກ. ປົກກະຕິຄັນວ່ານ້ຳແຫ້ງແຖວນີ້ມັນບໍ່ມີເລີຍເນາະ ແຕ່ລະປີນຸ່ນພາພີ່ນ້ອງມາເລາະ ຈະມີແຕ່ຝັ່ງນັ້ນ ແຕ່ວ່າປີນີ້ຍັງມີຢູ່. ຍ່າງໄປນາເນາະ. ປ້າ ເບິ່ງໝາກໄຮນີ້ ເຕັມສະຢູ່ນີ້ແຫຼະ ເຂົາເຈົ້າມາລ່ານົກລ່າໜູເນາະ ເພາະວ່າມັນກິນເດ້. ໂຕນົກກິນແທ້ກິນວ່າເນາະ ເບິ່ງເດ້ ແຕ່ຄົນກິນບໍ່ໄດ້ ເປັນຕາແຊບມາກນີ້ນະ. ນີ້ ໃນທີ່ສຸດເຮົາກໍມາຮອດນາຂອງເຮົາເປັນທີ່ຮຽບຮ້ອຍເນາະ. ປ້າ ເຫັນແຕ່ງົວຢູ່ເທິງພຸ້ນ ຢູ່ແຖວໄຮ່ເຂົາເຈົ້າ ເຂົາເຈົ້າອັນ ໄປຮູດເຂົ້າແລ້ວເນາະ. ດຽວນີ້ກໍຄືເຮົາໄດ້ມ້າງ ແລ້ວກໍໃຫ້ງົວເຂົ້າໄປກິນ ແບບເປັນຫຍ້າເປັນຫຍັງຫັ້ນນະ. ເຫັນງົວຢູ່ເທິງພຸ້ນ ແດງໆ ແຖວເທິງພຸ້ນ ໄຮ່ເຂົາເຈົ້າເນາະ. ແຕ່ວ່າກໍແມ່ນພື້ນທີ່ຂອງເຮົາ. ປ້າ ເຫັນນົກບິນ ຄັກໆໆເນາະ ບັນຍາກາດດີສຸດ. ມາຮອດຄືຈະເຫັນເຂົ້າແບບກຳລັງສຸກເຫຼືອງ ຄືຊ່ວງແລ້ວນີ້ເນາະ ມາຄັກຂະໜາດເລີຍ. ນີ້ ແຕ່ວ່າ ໂອ້ຍ ງູ ງູ ໂອ້ຍ ຕົກໃຈ. ຢູ່ນາເຮົານີ້ມີງູເດ້ ມີງູເຫົ່າພີ່ນ້ອງ. ມາສຸ່ມສີ່ສຸ່ມຫ້າບໍ່ໄດ້. ໂອ້ຍ ຕົກໃຈໝົດ. ຂວັນເອີຍ ຂວັນມາ. ຢູ່ນາເຮົານີ້ມາແຕ່ລະເທື່ອນີ້ຕ້ອງໄດ້ແບບເອົາຜ້າອີ່ຫຍັງມາເນາະ ມັນມີງູເຫົ່າຢູ່ນານີ້ນະ. ເພາະວ່າກະຄືນຸ່ນເວົ້າໃຫ້ພີ່ນ້ອງໄດ້ຟັງຕອນນັ້ນແຫຼະ ຕຳນານພູຫົວງູເນາະ ຄືມີງູຢູ່ນານຸ່ນນີ້. ໂອ້ຍ ແຕ່ກີ້ມີຫຼາຍ ເຂົາເຈົ້າໃສ່ອັນກັບດັກເນາະ ໃສ່ຕຳໃສ່ຫຍັງ ຖືກໂຕບັກໃຫຍ່ ບໍ່ກ້າກິນ. ໃຫຍ່ ໃຫຍ່ແຖວ ໃຫ້ພີ່ນ້ອງໄດ້ເຫັນຕອນນັ້ນເດ້ເນາະ. ຄັນຕອນນັ້ນນີ້ ນຸ່ນອັນສ້າງເຮັດຊ່ອງຢູທູບຈັ່ງຊີ້ນະ ກ້າເວົ້າຈັ່ງຊີ້ນະ ນຸ່ນຄືຊິເປັນຄົນໜຶ່ງທີ່ແບບວ່າເປັນຄົນລວຍຢູ່ໃນລາວ. ແຕ່ຕອນທີ່ເຮົາເຮັດນະ ຄົນເຮັດແບບປ່ຽງປ່າງໝົດແລ້ວ ຕົວເອງບໍ່ຮູ້ຫຍັງ ບໍ່ຮູ້ໃຕ້ຮູ້ເໜືອ ເຮັດຕາມມາດນຳເຂົາເນາະ. ໄດ້ດ້າມເລັກດ້າມນ້ອຍກໍຖືວ່າດີແລ້ວເນາະ ບໍ່ເຮັດໃຫ້ອັນຄົນອື່ນລຳບາກ ຊັ້ນໆນະ ບໍ່ໄປເລາະຢິບຢືມຂອງຄົນອື່ນເທົ່ານັ້ນເນາະ. ໂອ້ຍ ໂອ້ ບັນຍາກາດຍັງດີເໝືອນເດີມເລີຍທຸກຄົນ. ໜ້າຈະມີເຂົ້ານະ ແຕ່ວ່າເຂົ້າໄຮ່ຂອງເຂົາຍັງບໍ່ເກັບກ່ຽວເທື່ອ ຍັງບໍ່ຮູດເທື່ອນີ້ ເຂົ້າໄຮ່ເຂົ້າໄຮ່ເຂົາ. ແຕ່ວ່າຢູ່ເທິງນີ້ເຂົາເຈົ້າມາຮູດແລ້ວເນາະ ມາຮູດຕັ້ງແຕ່ມື້ອັນເຮົາກ່ຽວເຂົ້າເນາະ. ງົວເຮົາໜ້າຈະຢູ່ເທິງຫັ້ນໝົດ. ໃນທີ່ສຸດກໍຄືເຮົາຍ່າງຈາກຢູ່ພຸ້ນ ອ້ອມມາ ຂຶ້ນມາຮອດອັນບ່ອນໄຮ່ເຂົາເຈົ້າແລ້ວ ມາຊອກງົວເນາະ. ເກືອ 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 ງົວພາກັນມານອນຢູ່ພີ້. ໂອ້ຍ ອັນນີ້ມັນຕູບໄຮ່ເຂົາເຈົ້າ ເອົາອັນຫຍັງ ໂອ້ຍ ມັນຈະມາຕຳເຮົາ. ເບິ່ງເວີຍ ມີເຫັບ ມີເຫັບມີມັດ ດຶງອອກມັນ. ເກືອ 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 ງົວຢູ່ແຖວນີ້ເນາະ. ໂອ້ຍ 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 ໂຕນີ້ມັນມັກຊົນນະ ມັນດື້. ເອົາມາແລ້ວມັນຊົນ ງົວເລີ່ມມາລະ ເທມັນເອົາ ແບບນີ້ເລີຍ. ຢູ່ແຖວນີ້ໝົດແຫຼະງົວນີ້ເດ້ເນາະ. ມັນຊິມາບໍ່ມານີ້ກໍມີແຕ່ສອງສາມໂຕໄດ້ມາ ເພາະວ່າອັນ ມັນໂລະແບບຊີ້ນະ ເຮົາມາຊອກມັນຍາກ. ໂອ້ ຢຽບຂີ້ ມາທຶບໆແລ້ວເນາະ. ວ່າຊ່ວງນີ້ຫຍ້ານີ້ເຕັມທີ່ແລ້ວ ງົວໄດ້ກິນນະເນາະ. ບ່ອນໃດກໍແມ່ນແຕ່ຫຍ້າ. ເກືອ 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 ກຳລັງລົງມາແລ້ວ. ເກືອ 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 ເອີຍ. ເຈົ້າຂອງໄຮ່ນີ້ມັນເບິ່ງສະພາບນັ້ນກໍຄືເຂົາບໍ່ເສຍຫຍ້າເນາະ ເຮັດແບບປະໄວ້ຈັ່ງຊີ້ລ້າໆ. ເຂົາມາຮູດເຂົ້າໄຮ່ນີ້ມີແຕ່ແຖວເທິງນີ້ຊື່ໆ ແຖວນີ້ບໍ່ມີເລີຍ ເບິ່ງແມ່ນແຕ່ຫຍ້າຈັ່ງຊີ້ເລີຍ. ເຂົາຫາຮູດອາທິດແລ້ວ ເປັນແນວນີ້ເລີຍເນາະ ຕຶບຈັ່ງຊີ້ແຫຼະ. ເອົາເກືອໃຫ້ງົວລະ. ງົວນ້ອຍນັ້ນເກີດລູກເນາະພີ່ນ້ອງ ງົວເກີດລູກໂຕໜຶ່ງ ໃໝ່ໆເລີຍ ຫາເກີດເນາະ. ຍ່າງມາເນາະ ຊິມາຫາກິນກໍມີງົວມານຳກົ້ນ. ເກືອໃຫ້ງົວກັນ ເກືອ ເກືອ ເກືອ. ເອົາເກືອໃຫ້ງົວເນາະ. ຕອນນີ້ຄືນຸ່ນ ເກັບຜັກມາເລື້ອຍໆ ພີ່ນ້ອງເດ້ ໝາກບວບ. ໂອ້ຍ ນີ້ ໝາກບວບເນາະ. ໂອ້ໂຫ ແຖວນີ້ ດຽວເຮົາກໍໄປລົກເກັບຕາມນີ້ແຫຼະ ແນວຢູ່ແນວກິນນະ. ນີ້ ໝາກບວບເນາະ ເຂົາບໍ່ເກັບ ເຮົາກໍເກັບກິນຈັ່ງຊີ້ແຫຼະ. ເພາະວ່າແລ້ວໄຮ່ແລ້ວ ບໍ່ມີຜູ້ໃດມາເກັບແລ້ວເນາະ. ເຮົາມາລົກເກັບເອົາ ຜັກນີ້ຊິໄດ້ຖົງຢາງໜຶ່ງແລ້ວເນາະ. ໝາກບວບປະມານນີ້ ຍັງບໍ່ແກ່ເທື່ອ. ອັນນີ້ກໍເຮົາປອກແກງເນາະ ໃສ່ແບບໃສ່ຊີ້ນໝູໃສ່ຫຍັງແຊບເນາະ. ໄປໂລະເບິ່ງໝາກບວບເນາະ ອ່ອນໆເດ້. ໂລະເກັບໄປເນາະ ແລ້ວໄຮ່ແລ້ວກໍ ເຂົາກໍບໍ່ມາຮື້ຖິ້ມຈັ່ງຊີ້ນະ ຜູ້ໃດມາເກັບກໍໄດ້ເນາະ ໄຮ່ຜູ້ໃດກໍຄືກັນ. ນີ້ ອ່ອນໆ ໄດ້ໃໝ່ໆເລີຍ. ເຮົາກໍໂລະເບິ່ງແຖວອັນ ນີ້ ໂຕແກ່ນີ້ ເຂົາແກ່ມາກິນເນາະ ຢູ່ໃນມັນ. ເຂົາຫຸດເຂົ້າຍັງບໍ່ໝົດສ່ຳນີ້ເດ້. ເຂົ້າ ໂອ້ ເມັດບັກ. ຫຼັງຈາກທີ່ພາພີ່ນ້ອງເນາະ ໄປເບິ່ງງົວໂລດເກັບຜັກເກັບໝີ່ຢູ່ແຖວໄຮ່ເຂົ້າເນາະ ຊິພາພີ່ນ້ອງມາເກັບດອກແຄຢູ່ນີ້. ໂອ້ ບໍ່ຮູ້ມີບໍ່ເດ້ ຕົ້ນດອກແຄສູງໆ ຢູ່ນັ້ນແມ່ນໝົດເນາະ. ໂອ້ຍ ໄດ້ເຫັນດອກມັນແລ້ວ ດອກແຄປ່າເນາະ. ເຮົາກໍຊິມາເກັບຈັ່ງຊີ້ແຫຼະ ສົດມາກ. ໄປໃສກໍເຕັມເນາະ. ນີ້ ຍາມນີ້ຍັງບໍ່ມີເທື່ອ ຍັງຢາກຢູ່ເດ້. ເອົາໄປຂາຍກໍໄດ້ຂາຍດີເດ້. ໂອ້ຍ ຫຼືວ່າມີຄົນມາເກັບແລ້ວເນາະ. ຢູ່ຕົ້ນມັນກໍເຫັນຢູ່ ດຳໜ້ອຍ. ນີ້ມັນຕົກຈະຍັງບໍ່ບານເທື່ອເດ້. ໂອ້ຍ ຫຼາຍແລ້ວຈະບໍ່ບານ ມັນຕົກເນາະ. ນີ້ ສວຍມາກ. ໂອ້ຍ ສົດໆ ໃໝ່ໆ ພີ່ນ້ອງ. ສົດໆ ໃໝ່ໆ ຈ້າ. ໂອ້ຍ ຫຼາຍຢູ່ເດ້. ນີ້ນະພີ່ນ້ອງ ຫຼັງຈາກທີ່ແບບວ່າໂລະແຖວເທິງເນາະ ຫາແນວຢູ່ແນວກິນ ເກັບດອກແຄ ເກັບຫຍັງເນາະ ກະຕອນນີ້ລົງມາປ່າກ້ວຍຂອງເຮົາແລ້ວເນາະ. ຊິມາຂຸດມັນເນາະ ຂຸດມັນດ່າງ. ນີ້ບໍ່ຮູ້ວ່າຈະມີບໍ່ມີເນາະພີ່ນ້ອງ ເພາະວ່າກະຊ່ວງແລກກໍຂຸດໄປແລ້ວເນາະ ແຕ່ວ່າມາມື້ນີ້ກະໃດໆ ກໍໄດ້ມາແລ້ວຫັ້ນນະ ກໍເລີຍແບບວ່າ ມາຂຸດກັນເນາະ. ແລ້ວກໍຊິພາພີ່ນ້ອງມາເບິ່ງກ້ວຍ ເບິ່ງຫຍັງແກ່ແລ້ວບໍ່. ນີ້ໝາກບວບຂອງເຮົາບໍ່ຄ່ອຍງາມປານໃດ ຄັນປູກຢູ່ໄຮ່ຢູ່ຫຍັງນີ້ງາມ ແຕ່ວ່າປູກຈັ່ງຊີ້ນະບໍ່ງາມ. ອໍ ເນາະ ເນາະ ນີ້ແກ່ໝົດແລ້ວ ຜາບູນະ ຕົວບໍ່ແກ່ກໍມີເນາະ. ໂອ້ຍ ຄົນອື່ນກິນບໍ່ໝົດແລ້ວ ກໍໄປມາໄປມາເນາະ ມັນເສັ້ນທາງ ແຕ່ບໍ່ມີໃຜເກັບແລ້ວ ເບື່ອ. ໃຫ້ວ່າໃນຢູ່ເທິງນີ້ເປັນເສັ້ນທາງເຂົາຍ່າງຜ່ານເນາະ ແຖວນີ້ ໂອ້ຍ ທາບູສ່ຳຊິກິນ ຂະແໜມຊິເກັບເນາະ ຜູ້ໃດຈະເກັບມັນກໍເກັບ. ເບິ່ງກ້ວຍ ເບິ່ງແກ່ລະບໍ່ເນາະ ກ້ວຍຄຸນແມ່ນີ້. ໂອ້ ຍາວໆ ເລີຍພີ່ນ້ອງ ຍັງເນາະ ແກ່ຢູ່ແຕ່ບໍ່ເຕັມທີ່ເທື່ອ. ປ້າ ອັນນີ້ຄືວ່າແກ່ດີຄັກເດ້. ມີສອງສາມ ໜ້າຈະປະມານກາງເດືອນຈຶ່ງຈະມາຕັດເນາະ. ມີສາມສີ່ອັນເນາະ ໜຶ່ງ ສອງ ສາມ ສີ່ອັນຢູ່ພຸ້ນ ອັນໜຶ່ງຢູ່ລຸ່ມຫັ້ນມັນລົ້ມຫັກເອງເນາະ. ເອີຍເດ້ ມີກ້ວຍສຸກພີ່ນ້ອງ ກ້ວຍແບບມັນບໍ່ສົມບູນຫັ້ນນະ ມັນສຸກເອງເລີຍ. ນີ້ນະ ລອງກິນເບິ່ງ ເຮົາເປັນກິນບໍ່? ຫວານ. ຕົ້ນບໍ່ຄ່ອຍສົມບູນປານໃດ ແຕ່ຫວານດີຄັກ. ເດ້ ເປັນແບບຊີ້. ໂອ້ຍ ຊິເອົາກັບບ້ານກ່ອນ. ເບິ່ງອັນແຫວກ ມັນຜ່າແຫວກ ມັນຫຍັງໃຊ້ໄດ້ໝົດ. ໂອ້ ໃຫຍ່ຢູ່ນະ. ກຳລັງແຊບເລີຍ. ບ່ອນດຽວນະ ມີຫຼາຍຫົວພີ່ນ້ອງ. ໂອ້ໂຫ ຫັກໄປເລີຍອະ. ແຕ່ວ່າເດ້ ຄຸມໜຶ່ງ ກຳລັງຄັກເລີຍແບບນີ້ນະ ຈີ່ເນາະ. ກ່ອນຊິຂຸດມັນດ່າງແລ້ວ ເມື່ອຍ ເບິ່ງມືແຕກເບິດເນາະ. ຕອນນີ້ຂຸດມັນດ່າງແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເດ້ ໄດ້ປະມານນີ້ເນາະ. ອັນນີ້ແມ່ນມັນດ່າງທີ່ເຮົາຂຸດມື້ກີ້ນີ້ແຫຼະເນາະ. ຫາຂຸດໄດ້ແຕ່ຫົວໃຫຍ່ໆ ພີ່ນ້ອງ. ໂອ້ ເນາະ ນີ້ຂອງກິນຂອງເຮົາຫາມື້ນີ້ ໄດ້ປະມານນີ້ເນາະ. ໄດ້ຜັກໜ້ອຍໜຶ່ງ ແລ້ວກະເກັບກ້ວຍ ແລ້ວກະເກັບດອກແຄ. ອັນນີ້ກະໝາກບວບເນາະ. ອັນນີ້ເຫັນຈະນີ້ມັນບໍ່ໄດ້ແກ່ຢູ່ໃນເນາະ ເຮົາມັນແກງໃສ່ຊີ້ນໝູໄດ້ຢູ່ເນາະ. ປະມານນີ້ ຫາກິນໃນມື້ນີ້ເນາະ ບໍ່ໄດ້ຫຍັງຫຼາຍ ໄດ້ແຕ່ຜັກເນາະ ບໍ່ໄດ້ຊີ້ນ. ໄວ້ມື້ໜ້າກ່ອນເນາະ ເຮົາຊິພາພີ່ນ້ອງເນາະ ໄປໃສ່ກັບດັກເນາະ ຕາມພູຕາມຜາ ຕາມປ່າຕາມດົງ ຕາມທົ່ງນາອີ່ຫຍັງຕ່າງໆເນາະ. ຖືວ່າຄລິບວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ຂໍອະນຸຍາດກຽມເຄື່ອງ ແລ້ວກະໃສ່ຖົງອີ່ຫຍັງ ແລ້ວກະຍັງຊິແລ່ນມາເບິ່ງງົວອີກລອບໜຶ່ງ ແລ້ວຈຶ່ງຊິກັບບ້ານເນາະ. ບາຍບາຍ.